ເປີດຍັງ? ເປີດແລ້ວ. ໂຫ ບ່າວແນວ ບ່າວແນວ ເປັນຫຍັງເຮົາມາໃສນີ້? ຢູ່ໃສນີ້? ຮະ? ຢູ່ໃສ? ກຸງເທບ. ນີ້ສະພານຫຍັງ? ໂອ້ຍ ຂໍໂທດຂໍອະໄພເດີ ບ່າວເສີດລຽກບໍ່ຖືກ ລຽກບໍ່ເປັນ. ແຕ່ນີ້ກັບບ່າວເສີດ ໄດ້ມາກັບບ່າວແນວປາໄລພີ່ນ້ອງ. ໂອ້ໂຫ ດີໃຈຫຼາຍພີ່ນ້ອງ ມື້ນີ້ຫາທາງຂຶ້ນບໍ່ພໍ້ບໍ່ເຈີ ເມື່ອກີ້ນີ້. ໂອ້ຍ ຈົນເມື່ອຍອະ. ໂອ້ຍ. ກໍຄືມີຄວາມສຸກເນາະ ມີຄວາມສຸກ ມີເກັບແບບບັນຍາກາດ ແບບວິວມັນສວຍງາມມາກອະ. ໂອ້ໂຫ ພີ່ນ້ອງ ອັນນັ້ນຄືເຮືອສຳລານ ເຮືອສຳລານ. ເຈົ້າວ່າຫາຂຶ້ນນີ້ເສຍປະມານຜູ້ໜຶ່ງເທົ່າໃດ? ໂອ້ຍ ໄດ້ຍິນໝູ່ເຂົາວ່າຄົນລະ 800 ນະ ສອງຄົນຕໍ່ 800. 800. ໂອ້ຍ ໄປນອນຝັນເອົາກ່ອນ ໄປນອນຝັນເອົາກ່ອນ ໄປນອນຝັນເອົາກ່ອນ. ອີ່ຫຼີ ບໍ່ມີປັນຍາດອກ ບໍ່ມີປັນຍາດອກ ອີ່ຫຼີ. ບໍ່ມີປັນຍາຊິໄດ້ຂຶ້ນດອກເຮືອນີ້. ແລ້ວບ່າວແນວວ່າຈະໄດ້ຂຶ້ນຢູ່ບໍ່ນີ້? ໂອ້ ບໍ່ມີດອກ ບໍ່ມີປັນຍາ. ອັນນີ້ສຳລັບບ່າວເສີດນະ ບໍ່ມີປັນຍາດອກ ບໍ່ມີປັນຍາຂຶ້ນດອກ ອັນນີ້ ເພາະວ່າເງິນເຮົາບໍ່ເຖິງ ເງິນບໍ່ພໍຂຶ້ນ ອີ່ຫຼີ. ໄປ ໄປເບິ່ງ ນີ້ເບິ່ງນີ້ ອັນນີ້ເຮັດເພື່ອຫຍັງ? ປ້ອງກັນເດ້ ປ້ອງກັນຕົກ ຫຼືວ່າລ່ວງລົງໄປ ປ້ອງກັນໂທລະສັບລ່ວງ ນັ້ນແຫຼະພີ່ນ້ອງເອີຍ. ນີ້ ມີໄວ້ ມີປ້າຍ ມີໃຫ້ເບິ່ງ ມີໃຫ້ອ່ານ ຫ້າມດື່ມ. ນີ້ ອັນນີ້ຄືຫຍັງ? ຫ້າມດື່ມຂອງມຶນເມົາ. ເອົາ ຫ້າມ ຫ້າມດູດ ຫ້າມດູດບຸຫຼີ່ ຫ້າມດູດບຸຫຼີ່ ແລະ ອໍ ຫ້າມດື່ມເຫຼົ້າ. ພີ່ນ້ອງ ນີ້ແຫຼະພີ່ນ້ອງ ຄືທີ່ທ່ອງທ່ຽວປະເທດໄທ ຄືສຸດຍອດພີ່ນ້ອງ ສຸດຍອດ. ນີ້ນະພີ່ນ້ອງ ຖ້າດື່ມແລ້ວຈັດ ຄືນີ້ແຫຼະ ຄືທີ່ ໄປເບິ່ງກັນ. ໂອ້ໂຫ ໂອ້ໂຫ ພີ່ນ້ອງ ພຸ້ນ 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 ມາອີກແລ້ວ ມາອີກແລ້ວ. ໂອ້ໂຫ ໂອ້ໂຫ ປາດ ຕອນນີ້ເຮົາຢູ່ບົນ ຢູ່ຫຍັງເກາະ ບົນສະພານເນາະ. ບົນສະພານປົກເກ້າ ສະພານປົກເກົ້າ. ອໍ ຖ້າບ່າວເສີດບໍ່ຮູ້ກະຂໍໂທດຂໍອະໄພເດີ ເພາະວ່າບ່າວເສີດບໍ່ເຄີຍມາເນາະພີ່ນ້ອງເນາະ. ຄັ້ງແລກ ຊຶ່ງຄັ້ງແລກກໍໃນຊີວິດພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ຄືຖ້າເຮົາບໍ່ຮູ້ ເຮົາກໍຕ້ອງຖາມພີ່ນ້ອງ ຖາມຄົນທີ່ຮູ້ພີ່ນ້ອງເນາະ. ມື້ນີ້ກໍບ່າວເສີດກໍມາຄັ້ງແລກ ຄັ້ງໃນຊີວິດພີ່ນ້ອງ ກໍມາເບິ່ງຄວາມສວຍຄວາມງາມ ຄວາມ ໂອ້ໂຫ ຄວາມສີວິໄລພີ່ນ້ອງ. ມາພີ້ໄດ້ບໍ່? ໄດ້ບໍ່? ຮະ? ຮະ? ມຸມນີ້ ໂອ້ໂຫ ວ້າວ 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 ຄັກ ຄັກ ນີ້ກໍມີຖະໜົນພີ່ນ້ອງ ນີ້ກໍມີຖະໜົນພີ່ນ້ອງເອີຍ ນີ້ ມີລົດຕຸກໆ ໂອ້ໂຫ ມີທີ່ດຽວຄືປະເທດໄທ ມີ ຄືຕົງກາງເອົາໄວ້ໃຫ້ລົດແລ່ນ. ໂອ້ໂຫ ບໍ່ແມ່ນ ໄປສອງຂ້າງໄວ້ລົດແລ່ນ ສ່ວນຕົງກາງເຮັດສວນດອກໄມ້ ມີໄວ້ໃຫ້ຄົນນັ່ງຫຼິ້ນ ຫຼືວ່າ ໂອ້ຍ ມັນຄືດີແທ້ ປະເທດໄທນີ້ ດີທຸກຢ່າງເລີຍ. ປາດ ພີ່ນ້ອງ ໃຫ້ 100. ຝັ່ງນີ້ກໍມີຖະໜົນ ນີ້ກໍມີຖະໜົນພີ່ນ້ອງເອີຍ ພຸ້ນ ຕົງນັ້ນກໍມີແມ່ນ້ຳ. ປາດ ພີ່ນ້ອງ ສຸດຍອດພີ່ນ້ອງ ສຸດຍອດ. ຄືເມືອງສີວິໄລ ໂອ້ ເມືອງສີວິໄລພີ່ນ້ອງ ນີ້ ນີ້ແຫຼະພີ່ນ້ອງ ເມືອງສີວິໄລ. ໂອ້ໂຫ ສຳລັບບ່າວເສີດຊອບ ຊື່ນໃຈແບບ ໂອ້ ດີໃຈນະ ບ່າວເສີດໄດ້ມາ. ໂອ້ໂຫ ຮະ ໂອ້ ຍັງບໍ່ຖືກເລີຍບໍ່ດຽວນີ້. ໂອ້ຍ ເວົ້າບໍ່ອອກເລີຍ ເວົ້າບໍ່ຖືກເລີຍ. ບໍ່ເຄີຍມາອີ່ຫຼີ ບໍ່ເຄີຍມາບັນຍາກາດແບບນີ້. ເຮີ້ຍ ດີໃຈ ຕື່ນເຕັ້ນຕອນນີ້. ເອົາ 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 ເຊີນ. ຝັ່ງນັ້ນກໍມີ ໂອ້ຍ ມີບ່ອນຍ່າງອີກນຳບໍ່? ຍ່າງໄດ້ເດ້. ຮະ? ຍ່າງໄດ້ເດ້. ຍ່າງໄດ້ອີກ. ປ້າ ພີ່ນ້ອງເອີຍ ໂອ້ໂຫ ໄປພຸ້ນໄດ້ອີກ. ໄດ້ອີກ. ປ້າ ອັນນີ້ກໍດອກໄມ້ສວຍພີ່ນ້ອງເອີຍນີ້. ໂອ້ຍ ໂອ້ໂຫ ວ້າວ ພີ່ນ້ອງ ພີ່ນ້ອງ ໂອ້ໂຫ ເຢັນ ເຢັນສະບາຍພີ່ນ້ອງ. ຈັ່ງໃດເຈົ້າ? ຮະ? ເຈົ້າຄືບໍ່ປາກ? ຄັ້ງແລກເລີຍ. ເຈົ້າຄືບໍ່ປາກ? ປ້າ ອັນນີ້ຄັ້ງແລກເລີຍເດ້ພີ່ນ້ອງ ບ່າວເສີດກໍໄດ້ມາຄັ້ງແລກໃນຊີວິດເລີຍພີ່ນ້ອງ. ໂອ້ໂຫ ອີກຢ່າງກໍຢາກໃຫ້ພີ່ ຢາກໃຫ້ນ້ອງ ຢາກໃຫ້ເອື້ອຍ ຢາກໃຫ້ປ້າ ຢາກໃຫ້ລຸງ ຢາກໃຫ້ ນັ້ນແຫຼະພີ່ນ້ອງ ມາເບິ່ງເມືອງໄທ ຄວາມຈະເລີນ ແບບຄວາມສວຍງາມ ຄວາມສີວິໄລພີ່ນ້ອງ ເບິ່ງພີ່ນ້ອງ. ປ້າ ນີ້ ຫາບໍ່ມີໄດ້ແບບນີ້ ຢູ່ໃສມີ? ບໍ່ມີ. ບໍ່ມີເດ້. ບໍ່ມີໃດ. ຖ້າເປັນຢູ່ບ້ານເຮົາ ປັດຈຸບັນເຮົາ ເສຍ ແລ້ວໂລດ. ເສຍຄ່າປະຕູບໍ່? ເສຍຄ່າເຂົ້າບໍ່? ເສຍແຫຼະ. ເສຍບໍ່? ຢູ່ນີ້ບໍ່ເສຍເດ້. ເອີ ບໍ່ເສຍ ເຫັນບໍ່? ຂາຍວິວເດ້. ຮະ? ຂາຍວິວແລ້ວ ບໍ່ໄດ້ແລກບັດເດ້ ຂາຍວິວ. ອໍ ເພື່ອໃຫ້ຄົນມາຖ່າຍ ເກັບບັນຍາກາດໄປ ແລ້ວເອົາໄປລົງໂຊຊຽວ. ອໍ ຄົນແຮ່ງຫຼັ່ງໄຫຼເຂົ້າມາຕ່າງປະເທດ. ແມ່ນ. ຕ່າງປະເທດພາກັນບິນມາເບິ່ງເດ້ ເຂົາເສີດເດ້. ໂອ້ ດຽວມີໂອກາດກໍຈະພາລູກພາເມຍມາຍ່າງ. ເອີຍ ຢາກໃຫ້ເມຍມາເບິ່ງວ່າສວຍງາມສ່ຳໃດ. ອັນນີ້ຄືມາທ່ຽວເພື່ອເມຍ ເພື່ອລູກ. ຖ້າວ່າລູກເມຍຢາກມາ ດຽວກໍຈະພາລູກມາທ່ຽວມາຫຼິ້ນ. ໂອ້ໂຫ ນີ້ກໍງາມນີ້ ງາມ ສວຍ ໂອ້ຍ ສວຍງາມ ສວຍງາມເນາະ ສວຍງາມ. ປ້າ ອັນນີ້ໃຫຍ່ກວ່າພຸ້ນເດ້ເນາະ ໃຫຍ່ເດ້. ເອີ ສວຍງາມກວ່າພຸ້ນ ແຕ່ວ່າຕົວພຸ້ນ ຫວາດສຽວລະແວງ. ສວຍງາມບໍ່? ຮະ? ສວຍງາມບໍ່? ສວຍງາມ. ໂອ້ຍ ພີ່ນ້ອງເອີຍ ຢາກມາອີກເດ້ ຢາກມາອີກເດ້. ມື້ໃດເນາະຈະໄດ້ມາອີກເນາະ? ຢາກມາເຫັນອີກເດ້ ຢາກມາເບິ່ງອີກເດ້. ຖາມ FC ເດ້ວ່າ FC ເພິ່ນມັກບໍ່ ບໍ່ເຊີ. ເອີ ນັ້ນແຫຼະ ພີ່ນ້ອງ ຈາກສະຖານທີ່ແຫ່ງນີ້ ຖ້າວ່າມັກຫຼືບໍ່ມັກ ຫຼືວ່າສາມາດຄອມເມັນມາໄດ້ ຢາກໃຫ້ບ່າວເສີດທ່ຽວໃສ. ບ່າວເສີດກໍມີເວລາວ່າງສະເພາະວັນອາທິດ ສະເພາະວັນອາທິດຢ່າງດຽວນະພີ່ນ້ອງເນາະ. ກໍຢາກໃຫ້ບ່າວເສີດໄປທ່ຽວໃສກໍສາມາດຄອມເມັນມາໄດ້ພີ່ນ້ອງ ສາມາດໃຕ້ຄລິບເດີ ຄອມເມັນໃຕ້ຄລິບ. ກໍນີ້ແຫຼະພີ່ນ້ອງເອີຍ ເວົ້າບໍ່ອອກເລີຍຕອນນີ້ນຳ ຄໍແຫ້ງເລີຍຕອນນີ້ເອີຍ ຄໍແຫ້ງເລີຍ ຄໍແຫ້ງເລີຍ ບ່າວແນວອີ່ຫຼີ ຄໍແຫ້ງເລີຍຕອນນີ້. ເບິ່ງພີ່ນ້ອງ ຄວາມສວຍພີ່ນ້ອງ ສຸດຍອດເລີຍ. ໂຫ ຕົວນັ້ນຄືສູງເນາະ ຕົວນີ້ສູງກວ່າຕົວນັ້ນອີກ ນີ້. ໂອ້ຍ ໂອ້ໂຫ ພີ່ນ້ອງ ໂອ້ ດອກໄມ້ກໍສວຍງາມພີ່ນ້ອງ. ປ້າ ກະປູກໄວ້ຫຍັງນີ້ ປູກໄວ້ໃຫ້ຄົນຖ່າຍຮູບ. ປ້າ ເຮົາກໍຖ່າຍຮູບກ່ອນນະ ເຮົາກໍໄດ້. ອັນນີ້ທຸກຄົນ ຕົງນີ້ເຂົາຫ້າມດື່ມ ຫ້າມກິນ ຫ້າມອັນນັ້ນນະພີ່ນ້ອງນະ. ຫ້າມແອລກໍຮໍທຸກຢ່າງ. ແມ່ນ ຄືສະຖານທີ່ທ່ອງທ່ຽວພີ່ນ້ອງ ບໍ່ແມ່ນເປັນສະຖານທີ່ດື່ມ ຫຼືວ່າສະຖານທີ່ນັ້ນ ປາຕີ້ ບໍ່ແມ່ນນະພີ່ນ້ອງ ສະຖານທີ່ທ່ອງທ່ຽວ ຄວາມສວຍຄວາມງາມພີ່ນ້ອງ. ນີ້ແຫຼະປະເທດໄທສຸດຍອດພີ່ນ້ອງ ຢ້ຽມເລີຍນະພີ່ນ້ອງເອີຍ. ເວົ້າແລ້ວເວົ້າອີກພີ່ນ້ອງເອີຍ ຄຳເດີມ ຄຳເດີມອະພີ່ນ້ອງ ອີ່ຫຼີ ບໍ່ເຄີຍລືມພີ່ນ້ອງເອີຍ. ບໍ່ຮູ້ວ່າຊິເວົ້າຫຍັງ ບໍ່ຮູ້ຈັກຊິເວົ້າຫຍັງ ມັນຕື່ນ ຄວາມດີໃຈຈົນສັ່ນ. ນັ້ນແຫຼະ ຄວາມດີໃຈແບບ ໂອ້ໂຫ ໂອ້ ພີ່ນ້ອງ ໂອ້ໂຫ ສວຍມາກ. ໂອ້ຍ ບັນຍາກາດມັນຄັກແທ້. ຝັ່ງພຸ້ນຄືສະພານພຸດພີ່ນ້ອງ ຝັ່ງພຸ້ນ. ໂອ້ໂຫ ມີລົດ ລົດເມກໍແລ່ນພີ່ນ້ອງ ວຸ່ນໆໆໆຢູ່. ໂອ້ໂຫ ຝັ່ງນີ້ກໍມີຖະໜົນອີກພີ່ນ້ອງເອີຍ. ໂອ້ໂຫ ຄັກຫຼາຍມື້ນີ້ ຂອບໃຈບ່າວແນວ ບ່າວແນວພາມາ. ໂອ້ຍ ບໍ່ນຶກເລີຍ ບໍ່ຄິດເລີຍວ່າຈະມາຕົງນີ້. ທີແລກວ່າແຄ່ຈະມາຕົງນັ້ນແຫຼະ ສະພານສະໜາມຫຼວງ ແຄ່ຈະມາຕົງນັ້ນ. ເອີ ບໍ່ຄິດບໍ່ຝັນ ບໍ່ຄິດ ບໍ່ຄິດບໍ່ຝັນຈະໄດ້ມາ ເປັນຄວາມຝັນເລີຍນະ. ໂອ້ຍ ອັນນີ້ມັນຊີວິດຈິງເດີ. ໂອ້ ພຸ້ນວິວມັນ ປ້າ ສວຍຈິງໆ. ໂອ້ ໃຜຊິວ່າກໍວ່າໄປ ສຳລັບເຮົາ ເຮົາບໍ່ເຄີຍເຫັນອີ່ຫຼີ. ແມ່ນ ແມ່ນ. ໃຜຊິວ່າເຮົາບ້ານນອກ ໃຜຊິວ່າຄົນລາວ ນັ້ນຊີ້ກໍຕາມ ເອົາຕາມຄວາມເປັນຈິງເນາະ. ແມ່ນ ແມ່ນ ບ່າວ ແມ່ນ. ເຮົາບໍ່ເຫັນນະ ແມ່ນ ບໍ່ເຄີຍເຫັນອີ່ຫຼີດາ ກໍບໍ່ເຄີຍເຫັນອີ່ຫຼີດາ ຍອມຮັບອະ. ມາຈັກເທື່ອ ບໍ່ເຄີຍມາຈັກເທື່ອ ບໍ່ເຄີຍມາ. ກໍມາໄດ້ ມາເຫັນຢູ່ຝັ່ງໄທ ຜ່ານກໍບໍ່ໄດ້ຜ່ານເດ້ ບໍ່ເຄີຍຜ່ານເດ້ເສັ້ນນີ້. ນັ່ງລົດ ແລ້ວໄປສົ່ງຂອງສົ່ງຫຍັງກໍບໍ່ເຄີຍຜ່ານອີ່ຫຼີ ບໍ່ເຄີຍຜ່ານເລີຍສະພານພຸດນີ້. ນີ້ ອັນນີ້ແມ່ນບໍ່? ບໍ່ ອັນນີ້ບໍ່ແມ່ນສະພານພຸດເນາະ ສະພານປົກເກົ້າ. ໂອ້ຍ ລຽກຍາກ. ຝັ່ງພຸ້ນຄືສະພານພຸດພີ່ນ້ອງ ຝັ່ງພຸ້ນ. ນີ້ນະພີ່ນ້ອງນະ ໂອ້ໂຫ ສວຍງາມມາກ. ໂອ້ໂຫ ເອົາໄດ້ບາດນີ້ ໄປໃສຕໍ່? ໂອ້ໂຫ ຕອນນີ້ເຮົາກັບບ່າວເສີດກະບໍ່ມີຫຍັງຫຼາຍທຸກຄົນນະ ແຄ່ຢາກມາຖ່າຍບັນຍາກາດເມືອງໄທ ເມືອງໄທ ເມືອງສີວິໄລ ແລະໃຫ້ເພື່ອນໆເຮົາໄດ້ເຫັນເນາະ. ແມ່ນ ເນາະ ບາງຄົນຢູ່ຕ່າງປະເທດອາດຈະບໍ່ໄດ້ເຫັນ ອາດຈະບໍ່ໄດ້ເຫັນ ບໍ່ວ່າຊິຢູ່ຕ່າງປະເທດ ໃນປະເທດ ນອກປະເທດ ແມ່ນ ອາດບໍ່ເຄີຍໄດ້ເຫັນ ແມ່ນ ບັນຍາກາດແບບນີ້ ແຕ່ມື້ນີ້ເຮົາຢາກຖ່າຍທອດບັນຍາກາດແບບນີ້ໃຫ້ກັບຄົນທີ່ເຂົາບໍ່ໄດ້ເຫັນໄດ້ເຫັນໄປພ້ອມໆກັນແຫຼະ ສະໜຸກສະໜານໄປພ້ອມໆ ຊຸມເຮົາສອງຄົນເດີທຸກຄົນເດີ. ເອົາ ທຸກຄົນ EP ນີ້ກໍບໍ່ມີຫຍັງຫຼາຍເດີທຸກຄົນນະ ກໍມີແຕ່ວ່າເປັນກຳລັງໃຈພວກເຮົາ ແລະກໍຕິດຕາມເຮົາໄວ້ວ່າພວກເຮົາຈະພາທຸກຄົນໄປລຸຍຈຸດໃດຕໍ່ນະທຸກຄົນນະ. ຄລິບນີ້ EP ນີ້ ບ່າວແນວກັບບ່າວເສີດກໍຂໍກ່າວຄຳວ່າ ສະບາຍດີ ສະຫວັດດີ ສະຫວັດດີພີ່ນ້ອງ ບາຍບາຍ ບາຍບາຍ.